ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ທ່ານຜູ້ມີກຽດ ພີ່ນ້ອງຊາດທຸກໆເຜົ່າ ທີ່ຮັກແພງນັບຖື ການສະເຫຼີມສະຫຼອງປີໃໝ່ເປັນໂອກາດໜຶ່ງທີ່ຈະມາໃຫ້ເຕົ້າໂຮມກັນ ເພື່ອຕ້ອນຮັບປີໃໝ່ດ້ວຍຄວາມມ່ວນຊື່ນ ແລະ ດ້ວຍຄວາມຫວັງ. ນີ້ກໍເປັນໂອກາດໃຫ້ພວກເຮົາສະແດງສິລະປະວັດທະນະທຳ ແລະ ປະຕິບັດປະເພນີອັນດີງາມຂ ອງພວກເຮົາ. ເຖິງແມ່ນວ່າພວກເຂົາຈະເປັນອົບພະຍົບມາຢູ່ນອກປະເທດກໍຕາມ, ພວກເຂົາຕ້ອງພິທັກຮັກສາສົມບັດລາວທຸກໆເຜົ່ານີ້ໄວ້ ແລະ ສົ່ງຕໍ່ໄປໃຫ້ຄົນລຸ້ນໃໝ່. ດຽວນີ້ຄອບຄົວຊາວລາວອົບພະຍົບລາວທຸກໆເຜົ່າໄດ້ປັບຕົວເຂົ້າໃນສັງຄົມອາເມລິກັນໝົດແລ້ວ, ຢູ່ກິນແບບຊາວອາເມລິກັນ, ເປັນພົນລະເມືອງທີ່ນັບຖືສິດທິ ແລະ ກົດໝາຍ, ພາໃຫ້ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງ. ປີ 2025 ນີ້ມີຄວາມໝາຍພິເສດສຳລັບພວກເຮົາ, ເພາະມັນເຕືອນເຮົາວ່າເປັນເວລາ 50 ປີແລ້ວ, ຄືເຄິ່ງສະຕະວັດ, ນັບຕັ້ງແຕ່ເຮົາຈຳເປັນໜີຈາກບ້ານເກີດເມືອງນອນຂອງພວກເຮົາມາ, ເພາະຄອມມູນິດໄດ້ຍຶດອຳນາດ ແລະ ເອົາລະບອບການເມືອງແບບຜະເດັດການມາປົກຄອງ. ພວກເຮົາຂໍສະແດງຂອບໃຈ ແລະ ຄວາມກະຕັນຍູຕໍ່ຜູ້ນຳ ແລະ ປະຊາຊົນຂອງທຸກປະເທດ ທີ່ໄດ້ຕ້ອນຮັບພວກເຮົາໃນໄລຍະເວລາອັນໂສກເສົ້ານັ້ນ. ທຸກວັນນີ້ພວກເຮົາຢູ່ກິນດີພໍສົມຄວນ ກໍຍ້ອນເຮົາມີວຽກງານທຳ ຫາລ້ຽງຊີບມາສູ່ຄອບຄົວ, ແຕ່ພວກເຮົາກໍຍັງຄິດຫາເພື່ອນພີ່ນ້ອງ ແລະ ປະຊາຊົນທີ່ຫຼົບໜີຄອມມູນິດບໍ່ໄດ້ຈຳເປັນຢູ່ໃນລັດທິນັ້ນ, ຂາດເສລີພາບ, ທຸກຍາກໃນທຸກໆດ້ານ, ບ້ານເມືອງພັດທະນາໄດ້ຍາກ, ມີວິກິດອັນນັ້ນອັນບໍ່ເຊົາ. ໝໍ່ມານີ້ແມ່ນວິກິດເງິນເຟີ້. ຖ້າທ່ານເຫັນວ່າບາງບ່ອນມີການສ້າງຕຶກສູງໆ, ຢ່າເຂົ້າໃຈຜິດ. ມັນແມ່ນເຂດທີ່ລັດຖະບານເອົາດິນໃຫ້ຈີນເຊົ່າ 50 ປີ ຫຼື 99 ປີ. ລັດຖະບານລາວບໍ່ມີບົດບາດສຳຄັນໃນການສ້າງສາຕຶກພວກນັ້ນ. ສຳລັບປີຕໍ່ໄປ, ຂ້າພະເຈົ້າຍັງບໍ່ເຫັນວ່າຈະມີແວວຫຍັງໃນສະຖານະການຈະດີຂຶ້ນ. ໃນໂອກາດປີໃໝ່ມົ້ງ 2026 ນີ້, ຂ້າພະເຈົ້າຂໍປະສິດປະສາດພອນປີໃໝ່ໃຫ້ແດ່ພວກທ່ານທຸກໆຄົນ, ຈົ່ງມີແຕ່ຄວາມຢູ່ເຢັນເປັນສຸກ, ຄວາມທຸກຢ່າໄດ້, ຄວາມໄຂ້ຢ່າມີ. ຂໍໃຫ້ໄດ້ສົມດັ່ງຄວາມມັກຄວາມປາດຖະໜາທຸກສິ່ງທຸກປະການເທີ້ນ. ຂໍຂອບໃຈ. Together to welcome the new year with joy and hope. It is also a chance to showcase our specific culture and practice our traditional ceremony. Indeed, even in exile, we must preserve the rich value of our people and pass them on to the next generation. This in no way prevents our integration into American society. The Lao royal family is very satisfied and proud of the successful integration of the Lao people of all ethnicity into the society of the host country, whether in the United States or the other countries. This year, 2025, has a special significance as it reminds us that it has already been 50 years, half a century, since we were obliged to flee our beloved country because the communists took over and installed their totalitarian political regime. We always express our gratitude to the leaders and people of three countries for welcoming us during this time of misfortune. Today, we are Americans, expecting the rights and duty of citizens. Thanks to our job, our life in the United States is quite satisfactory, but we always think about our compatriots who remain in the country. After 50 years, the standard of living has not improved. Crisis after crisis, the latest being the serious fall in the value of national currency. The key communist regime failed in all areas in its development project. Do not be mistaken if you see skyscraper, they are in Chinese possession, granted by the communist government for 50 years or even 99 years. The Laotian administration play no significant role in the construction of the building. For next year, I do not see any sign of favorable development. On the occasion of Hmong New Year 2026, I would like to extend to all of you my best wish for health, prosperity, happiness, and success. Thank you. ມີວິກິດອັນນັ້ນອັນບໍ່ເຊົາ. ໝໍ້ບາດນີ້ແມ່ນວິກິດເງິນເຟີ້. ຖ້າທ່ານເຫັນວ່າບາງບ່ອນມີການສ້າງຕຶກສູງໆ ຢ່າເຂົ້າໃຈຜິດ. ມັນແມ່ນເຂດທີ່ລັດຖະບານເອົາດິນໃຫ້ຈີນເຊົ່າ 50 ປີ ຫຼື 99 ປີ. ລັດຖະບານ